ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 3 ເດືອນມົກກະລາ ປີ 2026. ປີໃໝ່ແລ້ວໄດ໋ພີ່ນ້ອງ. ໂອເຄ ສະບາຍດີປີໃໝ່ເນາະ. ແລ້ວກະພໍ່ຕູ້ພາສາຊາວບ້ານກໍໄດ້ຕື່ມຂຶ້ນອີກປີໜຶ່ງເນາະ, ໄດ້ປີໜຶ່ງຕື່ມຂຶ້ນອີກແລ້ວນີ້, ຕື່ມຂຶ້ນປີໜຶ່ງກັບມື້ໜຶ່ງແລ້ວໄດ໋ນີ້. ຂອບຄຸນສັນເສີນພະເຈົ້າເນາະ. ແລ້ວກະອາກາດຢູ່ທາງນອດຄາໂຣໄລນາໃນສຳລັບອັນນ່າ ມື້ນີ້ກໍແມ່ນເຍືອກເຢັນ ແຕ່ວ່າແຈ້ງສະຫວ່າງດີ. ທາງພີ່ນ້ອງເດ ເປັນແນວໃດ? ອາກາດເປັນແນວໃດ? ໜາວບໍ່? ຈັ່ງໃດກໍຕາມ ກໍຂໍຢາກກ່າວອີກເທື່ອໜຶ່ງເນາະ, ສະບາຍດີປີໃໝ່ໃນປີ 2026 ແລ້ວກະ Happy New Year. ຂອບໃຈນຳພວກລູກຫຼານທັງຫຼາຍເນາະ, ນັບມາຕັ້ງແຕ່ພຸ້ນແຫຼະ ຈາກທາງເຊໂປນທີ່ໄດ້ຈັດເຄ້ກວັນເກີດທາງໄກໃຫ້ປູ່ວ່າຊັ້ນ. ຂອບຄຸນສັນເສີນພະເຈົ້າ ທີ່ລູກຫຼານຍັງພາກັນຈື່ຈຳ ແລ້ວກະແກ່ສາລາໄປຕື່ມອີກເນາະ. ຂອບຄຸນສັນເສີນພະເຈົ້າແຫຼະ ທີ່ຍັງມີຊີວິດຢູ່ ຍັງມີໂອກາດຮັບໃຊ້ພະເຈົ້າຮ່ວມກັບພີ່ນ້ອງລູກຫຼານພວກເຮົາ ແລ້ວກະຍາດຕິພີ່ນ້ອງທຸກທົ່ວໜ້າເພື່ອນຝູງທັງຫຼາຍ ຍັງມີໂອກາດໄດ້ເວົ້າຂ່າວປະເສີດຂ່າວດີສູ່ກັນຟັງ. ເວົ້າໄປຈັ່ງຊີ້ແຫຼະ ເສີມຊາວ່າ ອາດຈະມີຍາມໃດຍາມໜຶ່ງທີ່ພີ່ນ້ອງຖ່ອມຊີວິດຈິດໃຈລົງ ແລ້ວກໍສາມາດເຂົ້າໃຈ ແລ້ວກະຫັນໜ້າຄືນຫາອົງພະຜູ້ເປັນເຈົ້າເນາະ. ໂອເຄ ເອົາ ບາດນີ້ພໍ່ຕູ້ພາສາຊາວບ້ານນີ້ກະມີແນວຢາກກ່າວຄຳພອນ ແລ້ວກະຄຳເຕືອນພີ່ນ້ອງພວກເຮົາເນາະ ໃນສຳລັບອັນນ່າປີໃໝ່ນີ້ ແລ້ວຈັ່ງຊິໄດ້ຖາມສະບາຍດີພີ່ນ້ອງພວກເຮົາຕື່ມອີກ. ໂອເຄ ເພິ່ນວ່າແນວນີ້ ພີ່ນ້ອງເອີຍ ວ່າຊັ້ນ, ສິ່ງທີ່ມັນໂຫດຮ້າຍລຳບາກຈິດໃຈ ກໍໃຫ້ມັນກາຍໄປຫ່າງຫາຍຊຸມເຈົ້າ. ປີເກົ່າກາຍໄປແລ້ວ ແນວບໍ່ດີໃຫ້ປະປ່ອຍໄປເດີ. ບັນຫາໃຫຍ່ ແລະ ນ້ອຍ ໃຫ້ຫາຍຈ້ອຍລ່ວງກາຍເຈົ້າເນີ. ບັດນີ້ປີໃໝ່ມາເຖິງແລ້ວ ແນວໃດດີໃຫ້ເຈົ້າຮັບເອົາສາ ນັບແຕ່ເລື່ອງພະເຈົ້າເຢຊູນັ້ນຜູ້ຮັກເຮົາ. ມາເດີ ຫັນມາເຊື່ອພະເຈົ້າ ເຊົາສາເລື່ອງງົມງາຍ ເຊີນລູກຫຼານຍິງຊາຍ ເຊື່ອພະອົງວັນນີ້. ຢ່າສຸລີລໍຊ້າ ມໍລະນາບໍ່ຮູ້ເມື່ອໃດເນີ. ເມື່ອກ່ອນ ເຊື່ອກ່ອນ ເຊື່ອກ່ອນຊີມິດມ້ວຍ ວິນຍານເຈົ້າຊິປອດໄພແທ້ໃດ. ຂ້າຈຶ່ງເຕືອນບອກໄວ້ ຍ້ອນວ່າຮັກສຸດໃຈລາວເອີຍ. ປີໃໝ່ ຈົ່ງເປັນປີມີໄຊ ໃຫ້ທ່ານມີຄວາມພົ້ນເຈົ້າເດີ. ເອເມນເນາະ. ໂອເຄ ບາດນີ້ກໍຢາກຖືໂອກາດຖາມສະບາຍດີພີ່ນ້ອງລູກຫຼານພວກເຮົາໃນຫຼາຍບ່ອນຫຼາຍທີ່ເນາະ. ພີ່ນ້ອງຢູ່ທາງແຖວອັນນ່າ ເບິ່ງກ່ອນເດີ ແຖວໃດແດ່ ແຖວສະຫວັນນະເຂດເນາະ ແຖວສະຫວັນນະເຂດ ແຖວນາແກ ຄຳປະສົງ ສະບາຍດີບໍ່? ແລະກໍບັນດາລູກຫຼານໃນເຂດແຂວງສະຫວັນນະເຂດເຮົາເດ ເປັນແນວໃດ? ຢູ່ດີມີແຮງບໍ່? ມື້ນີ້ເປັນແນວໃດ? ໄດ້ຕື່ນເຊົ້າຢູ່ບໍ່? ທາງແຖວສະຫະລັດອາເມລິກາກໍໄດ້ ຊິມີໂອກາດໄດ້ເຂົ້າຮ່ວມພາສາຊາວບ້ານເນາະ. ໂອເຄ ສຳລັບຢູ່ທາງປະເທດລາວເຮົາກໍເປັນແນວໃດ? ຍັງບໍ່ທັນນອນຕິ ຜູ້ໃດກໍໄດ້ເນາະ. ພີ່ນ້ອງເຮົາທາງແຖວສະຫວັນນະເຂດ ທາງແຖວເຊໂປນ ທາງແຖວວຽງຈັນ ທາງບໍ່ແກ້ວ ທາງສາລະວັນ ອັດຕະປື ແຖວນັ້ນເນາະ. ໂອເຄ ແລະກໍມີອີກຜູ້ໜຶ່ງ ຊື່ເພິ່ນດາລາວີ ຢູ່ໃນສະຫະລັດອາເມລິການີ້ແຫຼະ. ດາລາວີນີ້ເຫິງກັນແລ້ວເດ້ ມິດຈີລີ ແຕ່ກີ້ເພິ່ນຂໍນັ້ນຂໍນີ້ມາ ມິດ ມື້ກ່ອນນັ້ນເຫັນຂຽນມາ ກໍເລີຍຂຽນຖາມສະບາຍດີເພິ່ນເນາະ. ມື້ນີ້ຊິມີລາຍການພິເສດເດ້ນີ້ ຕຽມສາດເດີ ມານັ່ງ ເພິ່ນນີ້ມັກຟັງລຳຫຼາຍເດ້. ໂອເຄ ແລ້ວກໍສະບາຍດີປີໃໝ່ທາງແຖວອັນນ່າ ຄາລິຟໍເນຍເນາະ ກໍມີຣິອາໂຕ ມີແຊນດີເອໂກ ຊານຕາໂຣຊາ ໄປຈັ່ງຊັ້ນແຫຼະ ຫຼາຍບ່ອນຫຼາຍທີ່ເນາະ. ຂອບຄຸນສັນເສີນພະເຈົ້າທີ່ພວກເຮົາຍັງມີຊີວິດຢູ່ເດີພີ່ນ້ອງເດີ. ບາດນີ້ພີ່ນ້ອງ ໃນເມື່ອເຮົາຫາກກ້າວເຂົ້າສູ່ອັນນ່າ ປີໃໝ່ນີ້ເນາະ ຢາກໃຫ້ພີ່ນ້ອງຊາວລາວພວກເຮົາ ແລ້ວກະເພື່ອນຝູງ ລູກໆຫຼານໆທັງຫຼາຍ ຈົ່ງພິສູດທວນຄືນຊີວິດເບື້ອງຫຼັງ ວ່າມີຫຍັງທີ່ໄດ້ຮຽນຮູ້ໃນຜ່ານມາເນາະ ແລະກະມີຫຍັງແດ່ທີ່ເປັນບົດຮຽນຊີວິດທີ່ຈະຕ້ອງ ເຮັດໃຫ້ຈະເລີນຂຶ້ນ ຫຼືວ່າຕັດອອກ ຕ້ອງພິນິດພິຈາລະນາເດ້. ຖ້າວ່າແນວບໍ່ດີຍັງສືບຕໍ່ຢູ່ ມັນກໍບໍ່ດີໄດ໋ເນາະ. ຖ້າວ່າແນວໃດດີ ໂອ້ ໂຕນີ້ຕ້ອງເຮັດໃຫ້ຈະເລີນຂຶ້ນອີກ ຫຍັງຕ່າງໆ ກໍອັນນ່າ ໃຫ້ພາກັນເອົາໃຈໃສ່. ໂອ້ ສະບາຍດີພູວຽງ ຂອບຄຸນສັນເສີນພະເຈົ້າ ຟັງຢູ່ເດີນ້າຂາວ ນ້າເຂີຍເພິ່ນວ່າ. ໂອເຄ ພະເຈົ້າອວຍພອນເດີ ຕິດຕໍ່ກັນເປັນປະຈຳ. ຜູ້ນີ້ນີ້ມັກທີມກິລາລິເວີພູວ່າຊັ້ນເນາະ. ອະທິຖານເດີ ໃຫ້ເພິ່ນໄດ້ມີໂອກາດໄດ້ມີຄວາມຊົມຊື່ນຍິນດີເບິ່ງທີມເຕະບານເພິ່ນ. ຂ້າພະເຈົ້າຍັງຈື່ຢູ່ເດ້ ຕັ້ງແຕ່ກີ້ເພິ່ນນີ້ມັກຫຼາຍ. ແລະກະສິ່ງທີ່ພວກເຮົາຄວນຖາມນີ້ກໍຄື ຜ່ານມາໄດ້ມີທີ່ຄວນຖາມໃນຊີວິດ ແລ້ວກໍພິນິດພິຈາລະນານັ້ນກໍຄື ໝູ່ລຸ້ນລາວຄາວດຽວ ຫຼືວ່າໝູ່ລຸ້ນນ້ອງຫຍັງຕ່າງໆ ກໍໄດ້ລົ້ມເສຍຫາຍຕາຍເສຍຈາກ. ແຕ່ວ່າເປັນຫຍັງ ຟັງຄັກເດີນີ້ ເປັນຫຍັງເຮົາຈຶ່ງຍັງມີຊີວິດຢູ່? ເລື່ອງນີ້ຖ້າເບິ່ງຢ່າງເລິກເຊິ່ງແລ້ວ ກໍເຫັນວ່າພະເຈົ້າຍັງເປີດໂອກາດໃຫ້ຜູ້ໃດທີ່ຍັງບໍ່ທັນຮູ້ກັບພະອົງຫັ້ນນະ ຢາກໃຫ້ໂອກາດໄດ້ຮູ້ຈັກກັບພະເຈົ້າ. ເພາະວ່າມີຫຼາຍແນວທີ່ພວກເຮົາຫຼົງທາງນຳສາສະໜາ, ຫຼົງທາງນຳກົດເກນຮີດຄອງເບື້ອງຫຼັງຫຍັງຕ່າງໆ, ພິທີກຳຕ່າງໆ, ຫຼົງທາງຊີວິດໃນໂລກນີ້ເນາະ. ແນວທີ່ພວກເຮົາເຮັດຜ່ານມາຫຍັງຕ່າງໆ, ທັງໆທີ່ເຂົ້າໃຈຫຼືບໍ່ເຂົ້າໃຈ, ເຮົາກໍເຮັດໄປເນາະ, ກໍເຮັດໄປ ແລ້ວກໍງົມງາຍໄປຊື່ໆ. ຄັນບໍ່ເຮັດ ໄທບ້ານໄທເມືອງເວົ້າ ກໍເລີຍບໍ່ຢາກໃຫ້ຜູ້ໃດເວົ້າ ກໍເລີຍງົມເຮັດໄປຊື່ໆ, ທັງໆທີ່ລາງເທື່ອບາງຄັ້ງບາງແນວ ສິ່ງທີ່ຕົວເອງຮູ້ຈັກຄວາມຈິງແລ້ວວ່າມັນບໍ່ຄັກ ມັນບໍ່ແມ່ນ, ແຕ່ຈຳເປັນຕ້ອງໄດ້ເຮັດ ເພາະວ່າຢູ່ນຳສັງຄົມເຂົາ ຄິດແນວນັ້ນຫັ້ນນະ. ໂອເຄ ພະເຈົ້າຢາກປົດແອກຄວາມໜັກໜ່ວງແຫ່ງຈິດໃຈອັນນັ້ນແລະອອກຈາກເຮົາ. ເພາະວ່າໃນເມື່ອເຮົາໄດ້ເຊື່ອໃນອົງພະເຢຊູຄຣິດນີ້ ເຮົາມີຊີວິດອັນທີ່ເບົາບາງໃນພະອົງເດ້. ບໍ່ໄດ້ໝາຍຄວາມວ່າເຮົາຈະຫວິດຈາກບັນຫາ, ເຮົາຈະປະສົບບັນຫາຄືກັບຜູ້ອື່ນປະສົບບັນຫາ, ແຕ່ວ່າເຮົາຈະເຫັນບັນຫານັ້ນນ້ອຍລົງ ແລະເຮົາຈະເຫັນພະເຈົ້າຍິ່ງໃຫຍ່ເນາະ. ໂອເຄ ຢາກໃຫ້ພິນິດພິຈາລະນາເບິ່ງເດີ. ເວົ້າງ່າຍໆ ຖ້າຫາກວ່າເຮົາຫາກເສຍຊີວິດໄປໂດຍປາສະຈາກພະເຈົ້າຢູ່ໃນຊີວິດຈິດໃຈຫັ້ນນະ ຈະເປັນໜ້າສັງເວດທີ່ສຸດເດ້ ເພາະວ່າເຮົາຈະໄດ້ຮັບໂທດເອງ, ຈະເຂົ້າສູ່ການພິພາກສາ, ຈະໄດ້ຮັບໂທດບາບກຳເອງເນາະ. ໂອເຄ ອັນນີ້ແມ່ນຢາກເຕືອນ ຢາກບອກພີ່ນ້ອງລູກຫຼານພວກເຮົາ. ໂອ້ ສະບາຍດີ ພີ່ນ້ອງຢູ່ທາງແຖວຖ້ຳພວງໃດນີ້ ຖ້ຳພວງໃດ ພະເຈົ້າອວຍພອນເດີ. ໃນເຟສບຸກເພິ່ນວ່າພໍ່ນ້ອງເມວ່າຊັ້ນ ພໍ່ນ້ອງເມເນາະ ພະເຈົ້າອວຍພອນ. ໂອເຄ ດີໃຈທີ່ເຫັນເພິ່ນກໍເຂົ້າຮ່ວມເປັນປະຈຳເດີ ພະເຈົ້າຄຸ້ມຄອງປົກປັກຮັກສາເດີ. ເມື່ອພະເຈົ້າໄດ້ຊົງຮັກ ແລະ ມີພະຄຸນຕໍ່ເຮົາ ແລະ ເປີດໂອກາດ ພວກເຮົາຍັງມີຊີວິດຢູ່ນີ້ບາດ ທີ່ເຮົາຍັງມີຊີວິດຢູ່ນີ້ເດ້ ໃນປີນີ້ວ່າຊັ້ນເນາະ. ໂອເຄ ໃນປີນີ້ ແລ້ວເຮົາຈົ່ງໄດ້ກັບໃຈໃໝ່ ຫັນໜ້າຄືນຫາພະເຈົ້າ ປະໃນສິ່ງທີ່ເຮົາງົມງາຍນະ. ເຮົາພິຈາລະນາ ເຮົາພິສູດເບິ່ງແລ້ວ ໂອ້ ອັນນີ້ຍັງບໍ່ພາເຮົາໄປຮອດໃສ. ສຶກສາເລື່ອງພະເຈົ້າ ສະແຫວງຫາພະເຈົ້າ. ຖ້າຫາກວ່າເຮົາສະແຫວງຫາຈາກໃຈຈິງແທ້ ເຮົາກໍຈະໄດ້ພົບພະອົງ. ພະເຈົ້າຈະໃຫ້ເຮົາໄດ້ເຫັນ ແລະ ເຂົ້າໃຈພະອົງເນາະ. ໂອເຄ ພະເຈົ້າຊົງຮັກ ແລະ ຫ່ວງໃຍເຮົາຫຼາຍກ່ຽວກັບເລື່ອງຊີວິດອັນທີ່ແທ້ຈິງຂອງເຮົານີ້. ຈັ່ງຊັ້ນ ຢາກໃຫ້ພີ່ນ້ອງຈົ່ງສັງເກດເບິ່ງພະທຳຄຳພີຂໍ້ຕໍ່ໄປນີ້ ຊຶ່ງພະເຢຊູຄຣິດເອງເປັນຜູ້ໄດ້ກ່າວກັບຜູ້ທີ່ໄດ້ຕິດຕາມພະອົງໄປເນາະ. ໂອເຄ ສະບາຍດີ ແດງຈະເລີນຄຳ ຢູ່ທາງແຖວບໍ່ແກ້ວເດີ ເພິ່ນທາງແຖວໄຊຍະບູລີ ບໍ່ແກ້ວພຸ້ນແຫຼະ. ພະເຈົ້າອວຍພອນເດີ ສຳລັບປີໃໝ່ນີ້ ສືບຕໍ່ອວຍພອນຄຸ້ມຄອງປົກປັກຮັກສາລູກເຕົ້າທັງຫຼາຍ. ໂອເຄ ເຮົາຊິເບິ່ງຢູ່ໃນອັນ ຫຼັງຈາກທີ່ພວກເຮົາຖາມເລື່ອງສະບາຍດີປີໃໝ່ກັນແລ້ວເນາະ ເຮົາຊິເບິ່ງຢູ່ໃນຂໍ້ພະຄຳພີນີ້. ຂໍ້ພະຄຳພີນັ້ນກໍຄືໂຍຮັນບົດທີ 8 ຂໍ້ທີ 23 24 ວ່າຈັ່ງຊີ້ເນາະ ພວກທ່ານນະມາຈາກເບື້ອງລຸ່ມ. ພະເຢຊູເວົ້າກັບຄົນທີ່ຕິດຕາມພະອົງໄປ ເພາະວ່າຫຼາຍຄົນຕິດຕາມໄປແມ່ນຢາກເບິ່ງ ຢາກສັງເກດເບິ່ງຊື່ໆເດ້ ແຕ່ວ່າບໍ່ໄດ້ເຊື່ອຫັ້ນນະ. ແລ້ວກໍເຮົານະມາຈາກເບື້ອງເທິງ ພະອົງວ່າ ເວົ້າງ່າຍໆ ພວກທ່ານນີ້ແມ່ນຜູ້ທີ່ພະເຈົ້າຊົງສ້າງມາ ເຮົານີ້ແມ່ນພະເຈົ້າຜູ້ທີ່ຊົງສ້າງພວກເຈົ້າ ເວົ້າງ່າຍໆຈັ່ງຊັ້ນຊະ. ໂອເຄ ທີ່ພະເຢຊູເວົ້າກັບພວກເຂົາຫັ້ນນະ ພະອົງເວົ້າເຖິງພະອົງເອງ ວ່າພະອົງມາຈາກເບື້ອງເທິງ ພະອົງຊົງແມ່ນພະເຈົ້າຜູ້ຊົງສ້າງສາລະພັດທຸກສິ່ງ. ພວກທ່ານນະເປັນຂອງໂລກນີ້ ພະອົງວ່າ ເຮົາບໍ່ເປັນຂອງໂລກນີ້. ວ່າງ່າຍໆ ພວກທ່ານນັ້ນແມ່ນຖືກສ້າງມາຢູ່ໃນແຫ່ງໂລກຈັກກະວານອັນນີ້ ເຮົານະເປັນຜູ້ທີ່ສ້າງໂລກຈັກກະວານ ແລະ ສ້າງພວກທ່ານມາ. ພະເຢຊູຄຣິດໄດ້ບອກເຂົາແນວນັ້ນ. ບາດນີ້ເບິ່ງໃນຂໍ້ທີ 24 ດັ່ງນັ້ນເຮົາຈຶ່ງກ່າວຕໍ່ພວກທ່ານວ່າ ພວກທ່ານຈະຕາຍໃນຄວາມບາບທັງຫຼາຍຂອງພວກທ່ານ ເພາະວ່າຖ້າພວກທ່ານບໍ່ເຊື່ອວ່າເຮົານີ້ແຫຼະແມ່ນພະອົງຜູ້ນັ້ນ ພວກທ່ານກໍຈະຕາຍໃນຄວາມ ບາບຂອງຕົນ. ເວົ້າງ່າຍໆ ພວກທ່ານຈະຕາຍ ແລະ ຈະໄດ້ຮັບໂທດກຳເອງເດີ້ ຖ້າຫາກວ່າພວກທ່ານຫາກບໍ່ເຊື່ອວ່າເຮົານີ້ແມ່ນພະເຈົ້າຜູ້ຊົງສະເດັດມາໂຜດມະນຸດສະໂລກ. ເປັນຄຳເວົ້າທີ່ງ່າຍໆ ທີ່ພະອົງຊົງສອນ ແລະ ບອກຄົນແບບພາສາທຳມະດາເລີຍ ໃຫ້ໄດ້ເຂົ້າໃຈວ່າ ພະອົງມາໃນໂລກນີ້ແມ່ນມາໂຜດມະນຸດສະໂລກ. ຖ້າຫາກວ່າພວກເຈົ້າຫາກປະຕິເສດເຮົາ, ພະອົງວ່າ ກໍບໍ່ເປັນຫຍັງ, ເຮົາກໍບໍ່ວ່າຫຍັງ, ແຕ່ວ່າໃນເມື່ອພວກເຈົ້າຕາຍໄປແລ້ວ ພວກເຈົ້າຈະໄດ້ຮັບໂທດເອງໃດ໋. ພະອົງບອກແຈ້ງເລີຍກ່ຽວກັບເລື່ອງນີ້. ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ເຮົາຈຶ່ງຢາກໜູນໃຈພີ່ນ້ອງ ແລະກະລູກຫຼານເພື່ອນຝູງທັງຫຼາຍເນາະ ໃຫ້ຮູ້ຄວາມຈິງອັນນີ້. ໃນອາທິດຜ່ານມາເນາະ, ໃນອາທິດຜ່ານມາ ຢູ່ທີ່ໂບດລາວອິນເຕີເນຊັນແນລ ທີ່ຂ້າພະເຈົ້າຮັບໃຊ້ຢູ່ ໄດ້ເປັນພະຍານໃນການທີ່ຫຼານສາວທັງສອງຄົນໄດ້ເຊື່ອວາງໃຈໃນອົງພະຜູ້ເປັນເຈົ້າ ແລະ ເພິ່ນຕັດສິນໃຈວ່າຢາກເປັນພະຍານ, ຢາກຟັງຄວາມພະເຢຊູຄຣິດ, ຢາກຮັບບັບຕິສະມາ. ຂ້າພະເຈົ້າກໍມີໂອກາດໄດ້ນັ່ງລົມ ແລະ ກໍສຳພາດພວກເພິ່ນ ແລະ ຮູ້ຈັກວ່າພວກເພິ່ນຫັ້ນ ໂອ້ ໄດ້ບັງເກີດໃໝ່ໃນອົງພະຜູ້ເປັນເຈົ້າຢ່າງແທ້ຈິງ, ໄດ້ເຊື່ອວາງໃຈໃນອົງພະເຢຊູຄຣິດຢ່າງແທ້ຈິງ, ກໍເລີຍຕັດສິນໃຈ. ບາດນີ້ບອກເພິ່ນ ອັນນີ້ມັນອາກາດໜາວເດ້ ວ່າແນວໃດ ຢາກຖ້າຈົນອາກາດອຸ່ນຂຶ້ນມາບໍ່? ບໍ່ ເພິ່ນວ່າ ອາກາດໜາວກໍຕາມ ນ້ຳເຢັນກໍຢ່າ. ພວກເພິ່ນກໍບອກວ່າ ເຖິງແມ່ນວ່າສະໂນຕົກກໍຈະຮັບບັບຕິສະມາ ເພາະວ່າໄດ້ຕັດສິນໃຈແລ້ວ. ພວກເຮົາກໍຊົມຊື່ນຍິນດີຢູ່ໃນຊີວິດເພິ່ນ. ຈັ່ງຊັ້ນເນາະ ພີ່ນ້ອງເຖົ້າແກ່ຢູ່ໃນໂບດເນາະ ຈຶ່ງພາກັນ ຕະຫຼອດທັງຊາວໜຸ່ມ ແລະ ຜູ້ນຳຢູ່ໃນໂບດ ຈຶ່ງພາກັນເອົາໃຈໃສ່ ເອົານ້ຳໃສ່ອ່າງລຽບຮ້ອຍ ກໍຕົ້ມນ້ຳອີກໃສ່ ໃຫ້ມັນອຸ່ນໃຫ້ເພິ່ນແດ່ ວ່າຈັ່ງຊັ້ນຊະ. ແລ້ວກໍນຳພາພວກເພິ່ນ ຫຼານສາວທັງສອງ ໄດ້ເປັນພະຍານທີ່ດີຫຼາຍ. ຫຼັງຈາກນັ້ນເພິ່ນກໍຂຶ້ນມາກ່າວໃຫ້ພີ່ນ້ອງພວກເຮົາໄດ້ຍິນ ໄດ້ຮູ້ຈັກເຖິງຊີວິດຂອງເພິ່ນ ແລ້ວກະທີ່ໄດ້ຕັດສິນໃຈເຊື່ອ. ບັດນີ້ສຳລັບຜູ້ທີ່ເຊື່ອແລ້ວເດ້ ບັດນີ້ ແຕ່ຍັງມີຊີວິດຢູ່, ອັນນີ້ກໍໝາຍຄວາມວ່າ ພາລະກິດໃນການດຳເນີນຊີວິດຂອງເຮົາ ໃນການຮັບໃຊ້ໃນພາລະກິດຂອງພະເຈົ້າ ແລະ ຮ່ວມກັບພະອົງນັ້ນ ຍັງບໍ່ທັນໄດ້ສຳເລັດເທື່ອ, ພະອົງຈຶ່ງເອົາພວກເຮົາໄວ້ຢູ່ເນາະ. ໂອເຄ ຈັ່ງຊັ້ນ ຈົ່ງສະແຫວງຫາການຮັບໃຊ້ ແລະ ຮ່ວມໄມ້ຮ່ວມມືໃນການຮັບໃຊ້ ແລະ ເຕັມໃຈຮັກສາຄວາມເປັນນ້ຳໜຶ່ງໃຈດຽວກັນເນາະ. ຢ່າສູ່ໄປເຮັດອັນນ່າຕາມໃຈຕົນເອງ, ແຕ່ອັນນ່າ ໃຫ້ເປັນໄປຕາມນ້ຳພະໄທພະເຈົ້າ ແລະ ກໍຈົ່ງມີນ້ຳໃຈເໝືອນນ້ຳໃຈຂອງອົງພະເຢຊູຄຣິດນັ້ນ, ຈົ່ງມີຈິດໃຈທີ່ເຕັມໄປດ້ວຍຄວາມເມດຕາສົງສານ, ຢ່າເຫັນແກ່ການມ່ວນຊື່ນລື່ນເລີງໄປຊື່ໆເນາະ, ແຕ່ໃຫ້ມີຈິດໃຈບໍລິຈາກເປັນທໍ່ພະພອນ ເພື່ອສົ່ງພອນທີ່ພະເຈົ້າຊົງປະທານໃຫ້ເຮົານັ້ນ ໄປເຖິງຜູ້ອື່ນໆອີກດ້ວຍ, ໂດຍສະເພາະຜູ້ທີ່ມີຄວາມຍາກຈົນຂັດສົນໃນຊີວິດ, ເພາະວ່າອັນນັ້ນຄືນ້ຳພະໄທພະເຈົ້າ ແລະ ພະອົງຊົງຕອບສະໜອງຜູ້ນັ້ນເອງ. ເວົ້າງ່າຍໆ ໃນເມື່ອພວກເຮົາເຮັດດີກັບຜູ້ໃດຜູ້ໜຶ່ງ, ຢ່າສູ່ໄປຫວັງແນວໃດຕອບສະໜອງຄືນມາ. ໃຫ້ຖືວ່າທ່ານໄດ້ເຮັດກັບອົງພະຜູ້ເປັນເຈົ້າ, ເພາະວ່າຜູ້ທີ່ເຮັດຢ່າງນັ້ນຫັ້ນນະ, ພະເຈົ້າຖືວ່າແມ່ນພວກເພິ່ນເຮັດກັບພະອົງໂດຍກົງ, ແລະ ພະອົງຈະເປັນຜູ້ຕອບສະໜອງ, ພະອົງຈະເປັນຜູ້ອວຍພະພອນ, ພະອົງຈະເປັນຜູ້ທີ່ໃຫ້ຄວາມສຸກອັນທີ່ແທ້ຈິງກັບຄືນມາໃຫ້. ພີ່ນ້ອງທີ່ຮັກຂອງພະເຈົ້າ, ເບິ່ງໃນພະຄຳພີສຸພາສິດບົດທີ 19 ຂໍ້ທີ 17, ຜູ້ຊ່ວຍເຫຼືອຄົນຍາກຈົນດ້ວຍຄວາມຍິນດີ ກໍເປັນການກະທຳຕໍ່ພະເຈົ້າຄືກັນ, ແລ້ວພະອົງຈະຕອບສະໜອງເຂົາຄືນໃນສິ່ງທີ່ເຂົາກະທຳ. ໂອ້ຍ ນີ້ແມ່ນຄັກຫຼາຍ. ຂ້າພະເຈົ້າເອົາຮອດພາສາອັງກິດໃສ່ໃນຫັ້ນ ເພື່ອພີ່ນ້ອງຈະໄດ້ສຶກສາ ແລະ ກໍສົມທຽບເນາະ ໃນຄຳທີ່ເພິ່ນແປອອກມາຫຍັງຕ່າງໆ. ໂອເຄ ບາດນີ້ເອົາມາຮອດນີ້ ກະຊິບໍ່ເວົ້າຫຍັງຍືດຍາວໄປໄກ, ຢາກໜູນໃຈພີ່ນ້ອງເນາະ ຜູ້ທີ່ຍັງບໍ່ທັນໄດ້ເຊື່ອ, ຍັງບໍ່ທັນໄດ້ຕັດສິນໃຈ, ຈົ່ງພິນິດພິຈາລະນາເຖິງຊີວິດ, ເພາະວ່າມື້ອື່ນອາດຈະບໍ່ມາເຖິງເຮົາເນາະ. ເລື່ອງຄວາມຕາຍນີ້ ເຮົາບໍ່ຮູ້ວ່າມື້ໃດຈະໄດ້ເກີດຂຶ້ນ. ຈັ່ງຊັ້ນ ບໍ່ຢາກໃຫ້ພີ່ນ້ອງ ບໍ່ລູກຫຼານໄດ້ຈາກໂລກນີ້ໄປໂດຍປາສະຈາກມີພະເຈົ້າໃນຊີວິດຈິດໃຈ. ເພາະວ່າອີງໃສ່ໃນພະຄຳພີ ຖ້າຫາກວ່າຈາກໂລກນີ້ໄປໂດຍທີ່ວ່າຕົນເອງບໍ່ທັນໄດ້ເຊື່ອໃນອົງພະຜູ້ເປັນເຈົ້າຫັ້ນນະ, ແມ່ນຈະໄດ້ຮັບໂທດກຳເອງໄດ໋. ແມ່ນຈະເປັນໜ້າສັງເວດທີ່ສຸດ, ເພາະວ່າຈະໄດ້ຖືກແຍກຫ່າງອອກຈາກອົງພະຜູ້ເປັນເຈົ້າ. ເປັນຫ່ວງແຮງໂຕນີ້. ສຳລັບຜູ້ທີ່ເຊື່ອແລ້ວ ແຕ່ຍັງມີຊີວິດຢູ່, ສະແດງວ່າພະເຈົ້າຍັງມີພາລະກິດໃຫ້ພວກເຮົາໄດ້ສືບຕໍ່ ເພື່ອຮັບໃຊ້ພະອົງຢູ່ໃນທ່າມກາງຄົນທັງຫຼາຍ. ແລະ ສິ່ງສຳຄັນທີ່ສຸດນັ້ນກໍຄື ຈົ່ງເຕັມໄປດ້ວຍຄວາມຮັກ, ຄວາມເມດຕາສົງສານ ເໝືອນທີ່ອົງພະເຢຊູຄຣິດມີ ແລະ ກໍສະແດງໃຫ້ພວກເຮົາໄດ້ຮູ້ເຫັນ, ເພື່ອພວກເຮົາຈະໄດ້ເປັນທໍ່ພະພອນໃຫ້ກັບຜູ້ອື່ນໆອີກ. ແລະ ຢ່າລືມ, ໃນເມື່ອພວກເຮົາເຮັດດີກັບຜູ້ໃດຜູ້ໜຶ່ງ, ຢ່າສູ່ໄປຫວັງຫຍັງຕອບແທນຄືນມາ, ເພາະວ່າພະເຈົ້າເອງຈະເປັນຜູ້ຕອບແທນຄືນມາໃຫ້ເຮົາ. ເອເມນເນາະ. ໂອເຄ ເທົ່າທີ່ໄດ້ເວົ້າກັບດາລາວີແລ້ວ ໃນຕອນຕົ້ນນັ້ນບອກວ່າໃຫ້ປູສາດລົງເດີ, ເພາະວ່າ ໃນຕອນທີ່ພວກເຮົາສະເຫຼີມສະຫຼອງຄຣິສມາສນັ້ນ ຢູ່ທີ່ໂບດລາວ ຂ້າພະເຈົ້າເອງກໍມີໂອກາດໄດ້ ອັນນີ້ເປັນໝໍລຳສະໝັກຫຼິ້ນ ເປັນໝໍລຳຂີ້ດື້ເນາະ ໂອເຄ ລຳຄອນສະຫວັນ ສັນລະເສີນພະເຈົ້າ ເວົ້າເຖິງກ່ຽວກັບລິດອຳນາດຂອງອົງພະເຢຊູຄຣິດ. ຈັ່ງຊັ້ນໃນໂອກາດນີ້ກໍຢາກໃຫ້ພີ່ນ້ອງພວກເຮົາໄດ້ຊົມຊື່ນຍິນດີ ແລະກະເບີກບານດ້ວຍກັນ ແລ້ວຈຶ່ງກັບຄືນມາ ແລະຊິສັ່ງລາພີ່ນ້ອງອີກເນາະ ເພື່ອວ່າບໍ່ໃຫ້ເປັນການແກ່ຍາວເວລາໃນການຕ້ອນຮັບປີໃໝ່ນີ້. ກໍຢາກໃຫ້ພີ່ນ້ອງໄດ້ຊົມຊື່ນ ແລະກະເບີກບານນຳກັນ ໂອເຄ. ຢ່າລືມຄຸຍຢານຳກັນເດີ. ໃໝ່ໆ ແກ້ມສາວລາວດອກໄມ້ໃໝ່ ພະເຢຊູຊົງເປັນພະຜູ້ໄຖ່ ໃຫ້ມາເຊື່ອພະອົງສາ ຈັກໜ້ອຍໝົດດອກເວລາ ຊິວ່າກັນໄດ້ເດີເຈົ້າ. ເພິ່ນວ່າ 10 ດອກປີລຳ ເພິ່ນວ່າ 20 ດອກປີລຳ ຈຶ່ງເຫັນອົງມາຢາມມັງໄດ້ນໍ. ຄັນວ່າເຫຼົ້າບໍ່ຂຶ້ນເຂົາ ຄັນວ່າເຂົາບໍ່ຂຶ້ນເຫຼົ້າ ບໍ່ເຫັນເຈົ້າມານັ່ງນຳ. ຮີ ຮີຍະ ຮີຍະ. ໃນເມື່ອມາດອກທ່ານພໍ່ ກໍພໍໃຈເຈົ້າຊ່ອຍຊື່ນແທ້ເດລາວເອີຍ. ໄດ້ຍິນສຽງດອກຄຶກຄື້ນ ຍິນສະອື່ນຊື່ນມະໂນ. ຮີ ຮີ. ດຽວເຫັນເຈົ້າຜູ້ໃສ່ດອກສຸດໂກ ຢືນຢູ່ຜູ້ທາງໄກນັ້ນເດລາວເອີຍ. ຫຍັບເຂົ້າມາດອກທາງໃນ ໃຫ້ສະບາຍດອກໃຈເຈົ້າ. ຮີ ຮີຍະ ຮີຍະ. ເພິ່ນວ່າໃຫ້ເຈົ້າດອກສາເຍືອ ນອນເຮືອນຜາກໄມ້ໄຜ່ກ່ອນເດີ. ເພິ່ນວ່າປີໃໝ່ມາຈະຮອດແລ້ວ ຈຶ່ງນອນແປ້ນດອກແປ້ນຄຳ. ຮີ ຮີ. ອັນໜຶ່ງເຫັນສາຍດຳດອກຂີ້ຫຼີກ ຢ່າປ່າວຂີ່ແມ່ນເຮືອກາຍໄດ້ເດີລາວເດີ. ເຫັນຂ້ອຍດຳດອກຄອຍລອຍ ຢ່າສຸພາຍເຈົ້າເມືອເວັ້ນ. ຮີ ບາດວ່າເມືອດອກຄາແກ້ງ ຊາຍແທງຊິໄດ້ຊ່ອຍ ຄັນບໍ່ໄດ້ແມ່ນຊ່ອຍໂຍກ ຊິພໍໄດ້ແມ່ນຊ່ອຍພາຍ. ຮີ ຮີ ຮີ. ຂ້າຊິໄດ້ດອກກ່າວເວົ້າ ໃນຄຳພີເຈົ້າລູກາ ເວົ້າໃນບົດເຈົ້າທີ 4 ກ່ອນເດີລາວເດີ. ຕອນນີ້ພະເຢຊູໄດ້ສັ່ງຊີ້ ດອກຜີຮ້າຍໄດ້ພາຍໜີ. ຈັ່ງວ່າເລື່ອງມັນເປັນດອກຈັ່ງຊີ້ ຄິດດີໃຫ້ມັນຄັກ ໃຫ້ປະຈັກດອກໃນໃຈ ດອກຜູ້ຟັງແມ່ນລຳອາຍ. ຮີຍະ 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 ຮີຍະ. ອັນໜຶ່ງຍັງເປັນໝໍດອກລຳນ້ອຍ ກ່ອນລຳບໍ່ທັນເກັ່ງ ແຕ່ວ່າອົງດອກພະເຈົ້າໄດ້ຊູຊວນດອກຊ່ອຍເຮົາ. ຮີຍະ ຮີຍະ ຮີຍະ. ຄັ້ງໜຶ່ງພະເຢຊູໄດ້ດວນດັນ ສະເດັດອອກຈາກໂຮງທຳ ໄປນຳກັນເຈົ້າຫຼາຍຄົນ ກັບຜູ້ຕິດດອກຕາມທາງ. ຈົນເຖິງບ້ານ ເປໂຕເຈົ້າເຮືອນເພິ່ນ ເດີນເຂົ້າໄປເຈົ້າຮອດບ້ານ ກໍຈາຕານແມ່ນຕໍ່ກັນ. ເຮີ ເຮີຢາ ເຮີຢາ. ສ່ວນວ່າແມ່ເຈົ້າເຖົ້ານັ້ນ ພັດເຈັບປ່ວຍເຈົ້ານອນໂຊ ນັ້ນເດ້ລາວເອີຍ ຝ່າຍເປໂຕຜູ້ເປັນເຂີຍ ກໍເອີ່ຍຄຳດອກຈາຕານ. ຫັນມາ ຫັນມາວອນພະອົງທ່ານ ເຢຊູໃຫ້ໂສດຊ່ອຍ ແນ່ຖອນພະອົງເອີຍ ກັບທັງຝູງດອກພີ່ນ້ອງ ກໍວອນໄວ້ມອງພະອົງ. ເຮີຢາ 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 ເຮີຢາ. ຈັ່ງວ່າອົງເຢຊູເຈົ້າຜູ້ນີ້ ມີລິດເດດເຈົ້າເຫຼືອຫຼາຍແທ້ເດ້ລາວເອີຍ ພຽງແຕ່ບາຍລົງມືນາງ ໄຂ້ກໍຫາຍດອກເສຍສຽງ. ສຽງສາ ສຽງສາລືດອກດັງກ້ອງ ຝູງຄົນກໍ ພວກມີຜີດອກຕ້ອຍຫາຍ ກໍຫາຍໄດ້ເຈົ້າຜູ້ຄົນ. ເຮີຢາ ເຮີຢາ ເຮີຢາ. ຈັ່ງວ່າຖ້າວ່າທ່ານມັນຢາກພົ້ນ ກໍຕ້ອງເຊື່ອພະເຢຊູໄດ້ເດີລາວເດີ ເພາະວ່າມີເຈົ້າທາງດຽວ ຊິຂຶ້ນເມືອຈາກເມືອງຟ້າ. ເປັນຫຍັງສັງສີໂຕນເຈົ້າລົງຫ້ວຍ ໄປຫາກິນແຕ່ແຕນຕໍ ນັ້ນນໍລາວນໍ ສັງບໍ່ຄຶດແມ່ນພວກກວາງ ໄປຫາຊ້າງດອກຄາແພງ. ເຮີຢາ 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 ເຮີ. ເປັນຫຍັງສັງພາກັນຫຼົງງົມໄວ້ ຂອງປອມເຈົ້າແນວເກົ່າ ຍັງບໍ່ເຊື່ອດອກພະເຈົ້າ ຜູ້ຊົງປັ້ນແມ່ນແຕ່ງເຮົາ. ເຮີ ເຮີຢາ ເຮີຢາ. ເອົາລະ ເອົາແລ້ວນໍ ດອກຄາວນີ້ ພອນສະຫວັນຊິລາກ່ອນໄດ້ເດີລາວເດີ ຂໍພະເຈົ້າດອກອວຍພອນ ພີ່ນ້ອງທຸກດອກທົ່ວໜ້າ ສະເໝີດາວແມ່ນດັ່ງກັນ. ໂອລະນໍ ຊິລາເຈົ້າແມ່ນກ່ອນເດີ. ເຮີຢາ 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 ເຮີຢາ. ຂອບຄຸນສັນເສີນພະເຈົ້າເນາະ ເປັນໝໍລຳສະໝັກຫຼິ້ນ ໝໍລຳຂີ້ດື້ ແຕ່ວ່າຢາກສັນເສີນພະເຈົ້າ. ໂອເຄ ທາງແຖວສະຫວັນນະເຂດເຮົາເປັນແນວໃດ ເຂົາວ່າຜ່ານ ສົ່ງຂ່າວມາເດີ. ໂອເຄ ຂ້າພະເຈົ້າໄດ້ເຫັນຕິ່ງເນາະ ລູກຮັກຫຼານແພງຢູ່ທາງແຖວດົງພຸງ ແລ້ວກໍເຜືອກຫຼານໄພ ແລ້ວກະແມ່ວົງ. ໂອ້ ພີ່ນ້ອງຜູ້ໄທເຮົາຜູ້ນີ້ເປັນໝໍລຳໄດ໋ນີ້. ໂອ້ ເວົ້າກະມ່ວນ ແລ້ວກໍລຳກະມ່ວນ ເພິ່ນນີ້ ຂອບຄຸນສັນເສີນພະເຈົ້າ. ໄປສຸດໜ້າຊິໄປກິນແກງໜໍ່ໄມ້ນຳເດີ ຄັນແມ່ນພະເຈົ້ານຳພາເມືອ. ໂອເຄ ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າເນາະ. ຈັ່ງຊັ້ນໃນສຳລັບອັນນ່າ ມື້ນີ້ກໍແມ່ນວ່າຢາກໃຫ້ພີ່ນ້ອງພວກເຮົາໄດ້ຮັບຄຳໜູນໃຈສ່ຳນັ້ນ ຈົ່ງຕ້ອນຮັບປີໃໝ່ດ້ວຍການກັບໃຈໃໝ່ ໂດຍການຕັດສິນໃຈຫັນມາຫາອົງພະຜູ້ເປັນເຈົ້າ ມາຕ້ອນຮັບເຊື່ອ ແລະ ວາງໃຈໃນອົງພະເຢຊູຄຣິດເຈົ້າ ຮັບເອົາຊີວິດນິລັນ ແລະ ກະສິດທິໃນການເປັນລູກຂອງພະເຈົ້າຜ່ານທາງອົງພະເຢຊູຄຣິດນະ ແລະ ກໍໄດ້ດຳເນີນຊີວິດຢູ່ໃນພະອົງ ມີອິດສະຫຼະພາບໃນພະອົງ. ອັນນີ້ແມ່ນຮັກ ແລະ ກະເປັນຫ່ວງຫຼາຍ ຈຶ່ງຢາກແນະນຳ ແລະ ກໍບອກແນວນີ້ແຫຼະເປັນປະຈຳເນາະ ເພາະວ່າກ່ອນສິ້ນຊີວິດໄປກໍຢາກໃຫ້ລູກຫຼານໄດ້ມີຊີວິດນິລັນດອນກັບອົງພະຜູ້ເປັນເຈົ້າ. ຈາກໂລກນີ້ໄປກໍບໍ່ຈຳເປັນຫ່ວງໃຍອັນໃດ ບໍ່ຈຳເປັນຫ່ວງນຳພິທີກຳ ພິທີການອັນໃດເລີຍເນາະ ແລະ ກະຢາກໃຫ້ໄດ້ພົບກັບຄວາມຈິງ ມີຊີວິດນິລັນດອນກັບອົງພະຜູ້ເປັນເຈົ້າຢ່າງແທ້ຈິງ. ໂອເຄ ຂໍໃຫ້ພະເຈົ້າຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອເມນ. ສະບາຍດີເດີ ພະເຈົ້າອວຍພອນ. ບາຍບາຍ.